ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຕື່ນເຊົ້າມາກໍເອົາລົດອອກມາປະໄວ້ ຕຽມໄປສົ່ງລູກໄປໂຮງຮຽນພີ່ນ້ອງ. ຫຼັງຈາກໜຶ້ງເຂົ້າໜຶ້ງນ້ຳແລ້ວເນາະພີ່ນ້ອງເນາະ. ອັນນີ້ກໍລົດເຖົ້າອອໂຕ້ແລ້ວພີ່ນ້ອງເອີຍ. ແດດອອກແລ້ວພີ່ນ້ອງ ຍາມມື້ເຊົ້າ 6 ໂມງປາຍເດີພີ່ນ້ອງເດີ. ແດດອອກຢູ່ ແຕ່ວ່າ 6 ໂມງປາຍ 6 ໂມງປາຍພີ່ນ້ອງເອີຍ. ເບິ່ງໄກ່ເຮົາ ໄກ່ນ້ອຍອອໂຕ້ພີ່ນ້ອງ. ເຂົາເຈົ້າມາຫຍັງເດ້ເນາະ. ຮະ? ເພິ່ນມາເກັບເງິນເພນຈັງຫັນພີ່ນ້ອງເອີຍ ເກັບເງິນເພນຈັງຫັນ. ຝົນກະຊິເຊັດຊິງກ່ອນພີ່ນ້ອງເນາະ ເຮັດທາງຫຼັງແລ້ວຮຽບຮ້ອຍແລ້ວ. ພວກນ້ອງອອໂຕ້ນອນແລ້ວກະຊິມາປັດພີ່ນ້ອງ. ນ້ອງບອນກໍນຸ່ງເຄື່ອງໄປໂຮງຮຽນ. ສະບາຍດີແດ່ລູກ. ສະບາຍດີ. ຕື່ນມາຖືກແມ່ຈົ່ມແມ່ຮ້າຍຕະຫຼອດເລີຍພີ່ນ້ອງ. ນ້ອງບອນຂີ້ມື້ ຄູ່ມື້ເລີຍນະ. ມັນບໍ່ແມ່ນວ່າອົນນີ້ບໍ່ຮັກບໍ່ແພງລູກເດີພີ່ນ້ອງເດີ ຮັກ ເລື່ອງຮັກ ຮັກ ແຕ່ວ່າແຕ່ລະມື້ເປັນຫຍັງນ້ອງບອນລາວຕ້ອງໃຫ້ແມ່ບອກຫັ້ນນະ ເປັນຫຍັງ? ແລ້ວການທີ່ເຮົາບອກທຸກມື້ທຸກມື້ ມັນລະເປັນການຮ້າຍພີ່ນ້ອງ. ຂ້ອຍບອກຄູ່ມື້ເດ້ ບໍ່ຈື່ບໍ່ຈຳເທື່ອລະຮ້າຍເດ້ ແຕ່ລະມື້ຮ້າຍລູກເປ້ງໆໆໆ ແລ້ວຈົ່ມຫັ້ນແຫຼະພີ່ນ້ອງເອີຍ. ຈົ່ມລູກຈົ່ມເຕົ້າແລ້ວອົນກໍໄດ້. ຕື່ນມາໄປນັ່ງເຫງົານອນງົບ ງົບ ງົບຢູ່ ເບິ່ງເສື້ອນະເປື້ອນ ເປື້ອນ ແມ່ບອກນະຮັກສາແດ່. ສຸລິນເປື້ອນຫຼາຍ ເສື້ອຜົງເສື້ອຜ້າ. ຊິປັດຊິມ້ຽນຊິຖູເຮືອນຖູຊານມື້ນີ້ພີ່ນ້ອງເອີຍ. ເຮັດແລ້ວແຕ່ເຊົ້າແຕ່ຊຽວເນາະພີ່ນ້ອງເນາະ ເພາະວ່າອອໂຕ້ລາວນອນເດ້ພີ່ນ້ອງເອີຍ. ຊິຖູນີ້ ບາງມື້ລາວກໍຕື່ນແຕ່ເຊົ້າ ອອໂຕ້ພີ່ນ້ອງ ບໍ່ແມ່ນວ່າ ເອົ້າ ຄັນເຈົ້າຕື່ນແຕ່ເຊົ້າ ເຈົ້າກໍໄດ້ເຮັດວຽກແລ້ວເດ້ ມັນບໍ່ແມ່ນເດ້. ບາງທີເຮົາລຸກມານີ້ ລາວກໍລຸກນຳເຮົາ ຕື່ນນຳເຮົາ ອອໂຕ້ພີ່ນ້ອງ ບໍ່ແມ່ນວ່າລາວຊິນອນຢູ່ເນາະ. ເວລາມື້ເຮົາຕື່ນ ລາວກໍຕື່ນນຳເຮົາ. ສ່ວນມາກໃຫ້ແມ່ລຸກແລ້ວ ແມ່ຕື່ນແລ້ວຕື່ນນຳໝູ່. ອອໂຕ້ ບໍ່ແມ່ນວ່າ ກໍຊິມີບາງມື້ທີ່ແບບວ່າ ເຮົາຕື່ນແລ້ວ ແລ້ວລາວບໍ່ໄດ້ລຸກ ບໍ່ໄດ້ລຸກມາຫັ້ນນະ. ໄປເຮັດທາງຫຼັງກ່ອນພີ່ນ້ອງເອີຍ ທາງໜ້າແລ້ວຈຶ່ງມາເຮັດ. ພວກອັນໜຶ້ງເຂົ້າພີ່ນ້ອງ ໜຶ້ງແຕ່ໝໍ້ໜຶ້ງໃໝ່ ໝໍ້ໜຶ້ງເກົ່າຖືກໄຟໄໝ້ໝໍ້. ເບິ່ງລູກໄກ່ເຮົາ ດຽວອົນອອກໄປສົ່ງນ້ອງບອນຊື້ເຂົ້າປາຍມາໃຫ້ພີ່ນ້ອງ. ທາງນອກກໍແມ່ນເຮັດລູກໄກ່. ບໍ່ແມ່ນເວົ້າດອກພີ່ນ້ອງເອີຍ ຄັນຈັບໄປຂາຍນີ້ກໍຂາຍໄດ້ເດ້ ຢູ່ທາງແບງ. ເອົາໄປສົມມຸດແປດໂຕໄດ້ແລ້ວ 4-5 ແສນນະ ໄກ່ຫັ້ນນະ. ເວົ້າເລື່ອງຂາຍເນາະພີ່ນ້ອງເນາະ ລ້ຽງໄວ້ຂາຍ. ໄກ່ເຮົາລ້ຽງທຳມະຊາດ ເຮົາບໍ່ໄດ້ເລັ່ງຫົວອາຫານພີ່ນ້ອງ. ນີ້ ເຂົ້າບໍ່ເຕ ລາວເອົາມາແຕ່ວຽກຄູ່ມື້ ຄູ່ມື້ມາລາວກະ ຄັນລາວມາລາວກະເກືອຕອນເຊົ້າ ອົນກະເກືອ ຫົດຜັກຫົດໝີ່ແລ້ວ ຄັນເຫັນມັນມາກະເກືອມັນພີ່ນ້ອງ. ເອົ້າ ບາດນີ້ນ້ອງບອນກໍມາຊ່ອຍແມ່ແລ້ວພີ່ນ້ອງ. ບອນນ້ອຍໆກໍຕື່ນແລ້ວ ວ່າໃຫ້ ໃສ່ເກີບ ໃສ່ເກີບ ເກີບ ໃສ່ເກີບ. ຊື້ກົບໃຫ້ ຕອນເຊົ້ານີ້ກໍອຸ່ນ ເອົາອັນນັ້ນ ກົບມາອຸ່ນ ກົບແມ່ຝົນໃນຕູ້ ກົບປີ້ງ ປີ້ງກົບໃຫ້ກິນໂຮງຮຽນ. ປັດ ກວດເບິ່ງເສດໝອກເສດໄມ້ເຈົ້າຂອງນະ ກວດ ເກັບ. ເມື່ອຍາມມື້ເຊົ້າພີ່ນ້ອງເອີຍ ແຕ່ລະມື້ເນາະ ຈັກມີແຕ່ແນວຢາກເຮັດນີ້ ບໍ່ແມ່ນວ່າບໍ່ມີແນວເຮັດເດ້ພີ່ນ້ອງ ຜັກກໍຍັງບໍ່ໄດ້ບົດ ຜັກກໍຢາກບົດ ພຸ້ນ. ສະບາຍດີປ້າລຸງ ແມ່ນ້ອງບອນກໍຊິມາຫົດຜັກຫົດຫຍ້າເດີ ຫົດກໍໄມ້ເດີປ້າລຸງ. ຕົ້ນຫຸ່ງເຮົາກຳລັງໃຫຍ່ ກຳລັງໃຫຍ່ ແລ້ວກໍກຳລັງຫວ່ານ ຊິປູກຫຼາຍໆກົກຢູ່ຫຸ່ງ. ມີເວລາວ່າງມາລົກຫາເບິ່ງ. ຖ້າບໍ່ຫົດນ້ຳມັນກໍຢູ່ໄດ້ນະ ໜໍ່ໄມ້ ແຕ່ມັນແຫ້ງ ມັນແຫ້ງ ເຮົາຕ້ອງຫົດ ຕ້ອງເອື້ອໄປເບິ່ງມັນ. ເອົາໂຕ້ແມ່ໂຕ້ເອີຍ ເອົາໂຕ້ເອີຍ ໂຕ້ ໂຕ້ເອີຍ. ໂຕ້ເອີຍ ປ່ອຍເຂົ້າໄດ້ບັດນີ້ພີ່ນ້ອງ ນ້ອງບອນຈັ່ງຊີ້ ກິນນີ້ແຫຼະ ປົ່ນກົບນີ້ແຫຼະພີ່ນ້ອງເອີຍ ຢ່າຟ້າວເບື່ອຟ້າວລຳຄານເດີພີ່ນ້ອງເດີ ກິນແຕ່ອາຫານເກົ່າໆກັນພີ່ນ້ອງເອີຍ ຄືຄົນເວົ້າຫັ້ນພີ່ນ້ອງເອີຍ ມີອະໄລທີ່ກິນໄດ້ກໍກິນພີ່ນ້ອງ ບໍ່ໄດ້ພິຖີພິຖັນ ບໍ່ໄດ້ຫຼູຫຼາເນາະ ແນວຢາກແນວກິນ ລູກເຮົາມັນກໍກິນກັບຜູ້ໃຫຍ່ໄດ້ກໍກິນໄປ ນັ້ນແຫຼະ ຄືໂອນບອກຫັ້ນແຫຼະ ຊ່ວງທີ່ເຮົາຍັງມີພາລະເຍອະແຍະ ໜີ້ສິນເຍອະແຍະ ມີຫຍັງເຮົາກໍຕ້ອງປະຢັດກິນປະຢັດໄປ ຂໍເຮົາວິດພາລະໜ້າທີ່ເຮົາກ່ອນ. ເລີ່ມຕົ້ນໃໝ່ ລຸກໃໝ່ ນັ່ງໃໝ່ ພີ່ນ້ອງເອີຍ ໃຊ້ໜີ້ໃຊ້ສິນໝູ່ໝົດ ແລ້ວກໍພະຍາຍາມບໍ່ໃຫ້ຕົວເອງເປັນໜີ້ເປັນສິນ ມີຊ່ວງນີ້ມີຫຍັງກໍກິນໄປກ່ອນ ພີ່ນ້ອງເອີຍ. ຮຽບຮ້ອຍ. ແມ່ມັນເອົາມາຄົວກົບ ແລ້ວກໍຊິປີ້ງກົບເດີປ້າລຸງ. ປີ້ງກົບໃຫ້ໄປກິນໃນເຮືອນ. ດຶກໄປແມ່ນຫຍັງເດີພີ່ນ້ອງ ໄກ່ ໄກ່ກິນເດີພີ່ນ້ອງເດີ. ອ້າວ ກໍມາຄົວແລ້ວ ຄືດຶກ ຄືດຶກໃຫ້ໄກ່ພີ່ນ້ອງ ໄກ່ມັນຍຸບ ໄກ່ມັນກິນ. ຖ້າຈະເອົາໂຕມາສອນ ມັນເຮັດຫຍັງ ຫຼິ້ນເຂົ້າເວີຍ ຮະ ມັນເຮັດຫຍັງວະ ອໍໂຕ້ນີ້ ມັນຫຼິ້ນເຂົ້າບໍ່ເຮີ້ຍ. ຊິໄດ້ກິນຝາມືຄືກັນແຫຼະ ເຖົ້ານ້ອຍໆ ອັນນີ້. ຈັດການສອງໃຫ້ນ້ອງເພິ່ນນີ້. ພໍແລ້ວ ພໍແລ້ວ. ໄປເບິ່ງຖ້າພໍ່ເຖົ້າກ່ອນພີ່ນ້ອງ ເພິ່ນເຮັດຫຍັງ. ອ້າວ ປາໂທ້ ປາ ເຮັດຫຍັງເບິ່ງ. ພີ່ນ້ອງ ວັນນີ້ອົນກໍມາປີ້ງກົບເດີພີ່ນ້ອງເດີ ປີ້ງກົບພີ່ນ້ອງ. ຂ້ອຍຢາກໃຫ້ FC ມາຢູ່ໃກ້ໆ ພີ່ນ້ອງ ຢາກໃຫ້ຮູ້ ຢາກໃຫ້ໄດ້ກິ່ນຫັ້ນນະ ໄດ້ກິ່ນເຄື່ອງເອືອບນີ້ ປ້າ ພີ່ນ້ອງ ຫອມອີ່ຫຼີໄດ໋. ຫອມຫົວສີ ຫອມຕະໄຄຫັ້ນນະ ຫອມໃບມະກູດພີ່ນ້ອງ ຫອມກະທຽມ ປະສົມປະສານກັນເນາະພີ່ນ້ອງເນາະ. ອັນນີ້ຊິອຸ່ນໄວ້ໃຫ້ເຖົ້າໂອໂຕ້ພີ່ນ້ອງ. ຕັບມັນກໍບໍ່ໄດ້ຖິ້ມພີ່ນ້ອງ ປີ້ງເອົາຕັບມັນ. ປີ້ງກົບພີ່ນ້ອງ. ດຽວກ່ອນຊິຊັກຜ້າມື້ນີ້ພີ່ນ້ອງ ຖູເຮືອນມື້ນີ້ ແລ້ວກໍເລີຍຊິໄປຫຼິ້ນນຳປ້າ ຊິໄປຫາໃໝ່. ໂອເຄເດີພີ່ນ້ອງເດີ ຄລິບນີ້ກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ. ໂອໂຕ້ໄປໃສວະ?